ລ້ານ 3 ລ້ານ 4 ລ້ານ 5 ອະແຮມ ພໍແຕ່ເງິນເດືອນອອກກໍນັ່ງນັບເງິນເນາະ. ແມ່ນແລ້ວ ແນວຂ້ອຍຊິເລີ່ມຖອນເງິນແບບຈິງຈັງ ເອົາໄວ້ໃຊ້ເວລາທີ່ຂ້ອຍບຳນານ. ປາດໂທ້. ຖາມແດ່ ເຂົາວ່າຊິໄປຝາກເງິນ ໄປຝາກແບບປະຢັດ ດອກເບ້ຍພັດໄດ້ໜ້ອຍ ຝາກປະຈຳ ດອກເບ້ຍສູງ ສຳພັດມີຂໍ້ກຳນົດ ມີເງື່ອນໄຂ ມີທະນາຄານໃດຝາກເງິນເຂົ້າໄດ້ຕະຫຼອດ ແລະ ມີດອກເບ້ຍສູງໆແດ່ວະ? ຫັ້ນແຫຼະເນາະ ຊິມີຢູ່ຫວາ? ມີ. ແບບນີ້ຕ້ອງບັນຊີເງິນຝາກສະສົມບຳນານຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ເງື່ອນໄຂແບບເກົ່າໆ ລືມໄປໄດ້ເລີຍ. ເງິນຂອງເຮົາ ເຮົາເລືອກເອງໄດ້ ບໍ່ຕ້ອງຖືກບັງຄັບຝາກ. ຈະຝາກຫຼາຍ ຝາກໜ້ອຍ ຫຼາຍຄັ້ງ ກໍສາມາດຝາກໄດ້ຕາມໃຈເຮົາ. ສະດວກເອົາເງິນເຂົ້າບັນຊີ ບໍ່ວ່າຈະໄປໃຊ້ເຄົາເຕີບໍລິການໃກ້ບ້ານ ເລືອກສະສົມໄດ້ແບບທີ່ເຮົາຕ້ອງການ ແລະ ຍັງໄດ້ດອກເບ້ຍສູງອີກ. ສອບຖາມຂໍ້ມູນເພີ່ມຕື່ມໂທ 1555 Facebook BCEL Bank ແລະ ເວັບໄຊ www.bcel.com.la. ເງິນຝາກປະຢັດ ສະສົມບຳນານ ຝາກວັນນີ້ ເພື່ອສຸຂີຫຼັງກະສຽນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ທັນສະໄໝ ວ່ອງໄວ ໝັ້ນໃຈ.